ຍົກຍົມສີມາ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ກໍເປັນວັນທີ່ເຮົາປ່ຽນແນວພັນອີກມາປູກ ປູກແຕ່ເທິງເສັ້ນທາງ ຫຼືວ່າເທິງຖຽງໄຮ່ຂອງພວກເຮົາເນາະ. ເຮົາຊິປູກແນວພັນເຂົ້າຈ້າວ. ມື້ນີ້ນີ້ເປັນມື້ທີ່ເຮົາປູກແລ້ວ ແຕ່ວ່າເຮົາຍັງບໍ່ທັນປູກແບບວ່າໃຫ້ມັນແລ້ວເລີຍເນາະ. ເຮົາຕ້ອງຈົ່ງໄວ້ບ່ອນໃດບ່ອນໜຶ່ງ ເພື່ອເຮົາຈະມາປູກອີກວັນຕໍ່ໄປເນາະ. ເພາະວ່າປົກກະຕິຢູ່ບ້ານເຮົາ ເວລາເຮົາປູກເຂົ້າໄຮ່ວັນສຸດທ້າຍ ເຮົາມີການຄະລຳ ແຕ່ວ່າວັນນີ້ເຮົາຄະລຳບໍ່ໄດ້ ເພາະວ່າແມ່ນີ້ກັບມາຈາກໝູ່ບ້ານອື່ນເນາະ ກັບມາເຮືອນເຮົາກໍເລີຍປູກໄປກ່ອນເນາະ. ແລ້ວກໍເຮົາຊິຈົ່ງໄວ້ບ່ອນນີ້ແຫຼະ ຈົ່ງໄວ້ເນາະ ເພື່ອວັນໃດແບບວ່າບໍ່ມີແຂກຄົນເຂົ້າມາໃນເຮືອນເຮົາ ເຮົາຈຶ່ງລົງໄປສັກອີກປະມານ 10-20 ບ່ອນ ບ່ອນທີ່ເຮົາຈົ່ງໄວ້ຫັ້ນເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ແນວພັນເຂົ້າຈ້າວນີ້ເມັດນ້ອຍໆ ແຕ່ວ່າຍາວໆ. ໂອ້ ຫຼາຍໂພດ. ກິນແຮງຂະໜາດ. ເຮົາຈະປູກແຕ່ນີ້ນະ ປູກແຕ່ນີ້ ນີ້ ແລ້ວກໍຮອດແຄມບຶງນັ້ນ. ເຮົາປູກຈ້ຳຮອດນີ້ ແລ້ວກະຊິລົງໄປອີກ ປູກຂຶ້ນເທິງ ຈ້ຳຮອດເທິງ ແລ້ວກະຊິລົງອີກ. ມັນບໍ່ຍາວປານໃດ ຈາກທາງໄປຫາເທິງສຸດຂອງໄຮ່ເນາະ. ຮອບທີໜຶ່ງນີ້ແລ້ວ ມາຕໍ່ອີກໃນລຸ່ມເນາະ. ບາງຄົນນີ້ເຂົາເບິ່ງແຕ່ໄກ ເຂົາວ່າ ໂອ້ ຖຽງໄຮ່ຂອງພວກເຮົານີ້ຄືຊິຮ້ອນຄັກ. ທີ່ແທ້ນີ້ບໍ່ໄດ້ຮ້ອນເດ້ທຸກຄົນເອີຍ. ເຮົາປົກແຕ່ຂ້າງນອກອັນນີ້ຜ້າບັດ ແຕ່ວ່າຂ້າງໃນນີ້ເຮົາມຸງຫຍ້າຄາ. ຫຍ້າຄາມັນບໍ່ໜາ ກໍເລີຍປົກຜ້າບັດບໍ່ໃຫ້ມັນຮົ່ວ. ເຮົາຊິລົງໄປຕໍ່ແຕ່ນີ້ອີກ ນີ້ ຈ້ຳຮອດເທິງແລ້ວກໍແລ້ວເລີຍ. ສາມເທື່ອເຮົາລົງໄປສັກ ພໍດີແລ້ວເລີຍ. ໂອ້ ອັນຕະລາຍທຸກຄົນເອີຍ. ຖ້າວ່າພື້ນທີ່ມັນສະບາຍນີ້ ບໍ່ດົນດອກເຮົາປູກເຂົ້າໄຮ່ ສອງມື້ກໍແລ້ວ. ອັນນີ້ຍ້ອນພື້ນທີ່ມັນເຫວມັນຊັນແບບນີ້ແຫຼະ ເວລາເຮົາປູກນີ້ຍາກ. ຄົນອື່ນເຂົາເບິ່ງແຕ່ໄກພຸ້ນ ເຂົາວ່າແນວໃດພວກເຈົ້າເຮັດວຽກຄືຫຼາຍມື້ແທ້ ເບິ່ງໄຮ່ກໍບໍ່ໄດ້ກວ້າງດອກ. ຄວາມຈິງນີ້ເຂົາບໍ່ຮູ້ວ່າມັນຍາກ ມັນຍາກບ່ອນເຮົາຍ່າງໄປຍ່າງມາ. ບາງຄົນກໍເຂົ້າໃຈຢູ່. ເບື້ອງແຄມອັນນີ້ນີ້ ເຮົາບໍ່ຕ້ອງໄປປູກຈ້ຳຫຼາຍ. ອີກຢ່າງກໍຢູ່ນີ້ມັນຮົ່ມຕົ້ນໄມ້ ປູກສ່ຳນີ້ແຫຼະ ຂຶ້ນເທິງ. ນີ້ແຫຼະ ເຫຼືອໜ້ອຍໜຶ່ງເນາະ ເຮົາປູກໃຫ້ມັນແລ້ວ. ມື້ນີ້ກະແຄ່ແນ່ ອາກາດມັນບົດ ສົງໄສວ່າອາດຈະຝົນບໍ່ໄດ້ຕົກເນາະ. ຕັ້ງແຕ່ເຮົາມາປູກເຂົ້າຢູ່ນີ້ນີ້ ຝົນບໍ່ເຄີຍຕົກເລີຍ. ຄັນວ່າມື້ໃດແບບວ່າອາກາດຕອນທ່ຽງໆແບບນີ້ນີ້ແດດແຮງ ຕອນແລງມານີ້ຝົນຕົກແນ່ນອນ. ແຕ່ວ່າວັນນີ້ນີ້ບົດທັງວັນເລີຍ ມື້ວານນີ້ກໍບົດ. ພໍດີເຮົາເຮັດວຽກ ບໍ່ຮ້ອນບໍ່ແດດ. ເຮົາຈົ່ງໄວ້ບ່ອນທີ່ເຮົາມາປິດ ຫຼືວ່າມາຊັກເຂົ້າມື້ສຸດທ້າຍນີ້ແມ່ນຢູ່ລຸ່ມຫັ້ນເນາະ ບ່ອນແຄມທາງກັບບ້ານ. ທຳອິດຫັ້ນເຮົາວ່າຊິຈົ່ງບ່ອນເທິງຖຽງ ແຕ່ວ່າມັນຍາກເນາະ ກໍເລີຍມາຈົ່ງຢູ່ທ້າຍອັນນີ້. ຄວາມຈິງຖ້າວ່າແມ່ບໍ່ມາຈາກບ້ານອື່ນນີ້ ມື້ນີ້ເຮົາປິດເລີຍການປູກເຂົ້າໄຮ່ ເພາະວ່າເຮົາເຊື່ອຖືແຕ່ລຸ້ນປູ່ລຸ້ນຍ່າ. ການປູກເຂົ້າໄຮ່ມື້ທຳອິດ ຫຼືວ່າມື້ສຸດທ້າຍນີ້ ເຮົາມີການຄະລຳບໍ່ໃຫ້ແຂກເຂົ້າມາໃນບ້ານເຮົາ ມີແຕ່ເຮົາພາກັນພັກຜ່ອນເນາະ. ຫີນນີ້ກິ້ງຕະຫຼອດເລີຍ. ໄປ ຍ່າງພັກຜ່ອນແຫຼະບັດນີ້. ສຳເລັດເນາະ ການປູກເຂົ້າໄຮ່. ມື້ອື່ນເຮົາມາສືບຕໍ່ໜ້ອຍໜຶ່ງເນາະ ຢູ່ລຸ່ມຫັ້ນ ພຽງມັນແລ້ວຮີດແລ້ວຄອງຕາມປະເພນີເຮົາ. ມື້ອື່ນກໍມາເບິດທຸກຄົນນະ ມາເບິດທຸກຄົນ ເຖິງວ່າມັນນ້ອຍກໍຕາມ. ຄັນຊິໃຫ້ຄົນດຽວມາກໍບໍ່ໄດ້ນະ ເຮົາມາເບິດທຸກຄົນ ຜູ້ໃດໄດ້ປູກອັນນີ້ນະ. ເຮົາມາສັກປະມານຜູ້ໜຶ່ງ 10 ຫຼືວ່າ 11 ບ່ອນກໍແລ້ວເລີຍ ເພາະວ່າເຮົາຈົ່ງໄວ້ໜ້ອຍໜຶ່ງ ຍັງເຫຼືອ. ເອົາ ໂຮມໄວ້ບ່ອນດຽວເລີຍ. ແລ້ວສ່ວນເຂົ້າທີ່ເຮົາປູກເຫຼືອນີ້ນີ້ ເຮົາກະກິນແຕ່ຄອບຄົວເຮົາໄດ໋ ບໍ່ແມ່ນເຮົາຊິໄດ້ແບ່ງໃຫ້ຄົນອື່ນ. ເຂົ້າທີ່ມັນເສດຈາກເຮົາປູກ ບໍ່ວ່າຈະເປັນເຂົ້າໜຽວ ຫຼືວ່າເຂົ້າຈ້າວກໍຕາມ. ຄັນສະໄໝກ່ອນ ເຂົາຕ້ອງປະຕິບັດຮີດນີ້ເຂັ້ມງວດ. ເຂົ້າທີ່ເສດເຫຼືອນີ້ນີ້ ເຂົາເອົາໄປກິນຕອນເຂົາເຈົ້າແປງຮີດອີກ ເພາະວ່າຫຼັງຈາກເຮົາປູກແລ້ວນີ້ ເມື່ອເຂົ້າມັນຂຶ້ນມາປະມານຄືປາຍນະ ຄວາມສູງ ເຂົາເຈົ້າຈະແກະຮີດອີກ. ແຕ່ວ່າຍຸກນີ້ນີ້ບໍ່ຄ່ອຍໄດ້ເຮັດແລ້ວ ເຮົາກໍຄ່ອຍລຶບອອກເທື່ອລະໜ້ອຍ ເທື່ອລະໜ້ອຍ ບໍ່ຕ້ອງປະຕິບັດເຂັ້ມງວດຄືສະໄໝກ່ອນ. ສຳລັບຕອນທ່ຽງມື້ນີ້ກໍໃຫ້ນ້ອງແຍກເຮັດຂອງກິນຄືເກົ່າ. ສີມືນ້ອງແຍກນີ້ແຊບ. ເອົາໝາກເຂືອ ໝາກເຂືອສາມໜ່ວຍບໍ ສີ່ໜ່ວຍ ກັບຊີ້ນແຫ້ງ ຊີ້ນໝູ. ຊອຍຊີ້ນກ່ອນ ຄຽງເຮົາມັນມົນແບບນີ້ ມັນຕົກງ່າຍ. ຕູ້ ຕອນໃຫຍ່ຫັ້ນປີ້ງເອົາກໍໄດ້ ເພາະວ່າມັນມີນ້ຳມັນຫຼາຍ. ປະເພດນ້ຳມັນນີ້ເຮົາປີ້ງພໍກິນໄດ້ຢູ່ ຖ້າວ່າເຮົາຕົ້ມມັນກິນບໍ່ໄດ້ ມັນມັນໂພດ. ໃສ່ກ່ອນ ເຮົາຊິໄຂ່. ຮຽບຮ້ອຍ ເຮົາແຍກຊອຍໄວ້ ຊີ້ນ ແລ້ວກະມະເຂືອ. ເອົາຊີ້ນລົງກ່ອນ. ເມື່ອຊີ້ນສຸກຈຶ່ງຄ່ອຍໃສ່ຜັກອີກ. ເຮັດແຈ່ວນ້ຳປາ. ບີບໃສ່ຕົວນີ້ແຫຼະ ມັນຈຶ່ງເຂົ້າກັນດີ. ແຈ່ວສົ້ມ. ໃສ່ນ້ຳປາໜ້ອຍໜຶ່ງ. ເອົາ ໃສ່ຜັກຫອມເລີຍ ໃສ່ຜັກຫອມແລ້ວກະປົງອອກ. ອັນນີ້ຂອງກິນຕອນເຊົ້າ ຊຸບອັນໝາກໝີ່. ພໍດີເຕັມຖ້ວຍເລີຍ. ຮຽບຮ້ອຍສຳລັບອາຫານຕອນທ່ຽງວັນນີ້. ເຮົາຈັດພາເຂົ້າກະຮຽບຮ້ອຍເນາະ ກິນເຂົ້າຕອນທ່ຽງວັນສຸດທ້າຍສຳລັບຢູ່ຊຽງໄຮ້. ເອົາ ມາ ມາ ທຸກຄົນມາກິນເຂົ້າທ່ຽງນຳກັນ. ສີມືນ້ອງແຍກເຮັດ ແຊບເດ້ທຸກຄົນ. ນ້ອງແຍກນີ້ນຳຄືສີມືແມ່ ແມ່ເຮັດຂອງກິນກໍແຊບ. ອັນນີ້ເຂົ້າເຈົ້າ. ລ້ຽງໃຫ້ດອມໆກິນເຂົ້າ. ໝາກກ້ວຍນີ້ນີ້ ຖ້າວ່າຄົນບໍ່ຮູ້ຈັກ ເຂົາຄິດວ່າມັນຍັງບໍ່ທັນສຸກ ເພາະວ່າເປືອກມັນຍັງສີຂຽວ ແຕ່ວ່າຄວາມຈິງນີ້ມັນສຸກແລ້ວ. ອັນນີ້ມັນຊິສຸກແບບເປື່ອຍໆແລ້ວ. ເກັບເຄື່ອງຂອງຍັດໃສ່ກະພາ ມີແຕ່ເຮົາພາກັນກັບແລ້ວບັດນີ້. ຕອນນີ້ກໍເວລາ 2 ໂມງເນາະ ເຮົານອນພັກຜ່ອນຢູ່ນີ້ ແຕ່ຊິພາກັນກັບ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈະໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງມາຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຄອບຄົວຂອງພວກເຮົາໄດ້ເຮັດຄລິບຕໍ່ໆໄປ. ຈະໃດກໍຂໍຂອບໃຈຫຼາຍໆ.